ເຈົ້າເຄີຍຮູ້ບໍ່ ວັນບຸນຫໍ່ເຂົ້າສະຫຼາກ ບໍ່ໄດ້ເປັນພຽງແຕ່ປະເພນີ, ແຕ່ຄືການເຊື່ອມຄົນເປັນກັບຄົນຕາຍ. ວັນບຸນຫໍ່ເຂົ້າສະຫຼາກ ຄືໜຶ່ງໃນຮີດ 12 ຄອງ 14 ຂອງລາວເຮົາ, ເຊິ່ງປີ ພ.ສ. 2568 ນີ້ ກົງກັບມື້ຂຶ້ນ 15 ຄ່ຳ ເດືອນ 10 ລາວ. ຊາວບ້ານຈະເອົາເຂົ້າສານ, ກວຍສະຫຼາກໄປທຳບຸນ ເພື່ອອຸທິດໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ. ຄຳວ່າ ສະຫຼາກ ໝາຍເຖິງການປະສົມລວມຂອງກິນຫຼາຍຢ່າງ, ສື່ເຖິງຄວາມອຸດົມສົມບູນ ແລະ ການລະນຶກເຖິງບຸນຄຸນບັນພະບຸລຸດ. ເຊື່ອກັນວ່າ ຖ້າບໍ່ທຳບຸນເຂົ້າສະຫຼາກ, ວິນຍານຍາດຕິພີ່ນ້ອງຈະອຶດຫິວ, ແຕ່ຖ້າໄດ້ທຳແລ້ວ ຈະໄດ້ອານິສົງທັງຜູ້ໃຫ້ ແລະ ຜູ້ຮັບ. ວັນບຸນຫໍ່ເຂົ້າສະຫຼາກ ບໍ່ແມ່ນພຽງທຳບຸນໃຫ້ຄົນຕາຍ, ແຕ່ຄືສາຍໃຍລະຫວ່າງຄົນເປັນກັບຄົນຕາຍ, ທັງເປັນຮາກຖານປະເພນີທີ່ຊາວລາວເຮົາສືບທອດ ແລະ ຮັກສາໄວ້ເທົ່າທຸກວັນນີ້. ສາທຸ ສາທຸ ສາທຸ. ຢ່າລືມກົດໄລ, ກົດ Subscribe ເພື່ອບໍ່ພາດຄລິບດີໆແບບນີ້ຈາກຊ່ອງຂອງເຮົາ.